ສະບາຍດີ, ຄລິບວິດີໂອນີ້ເຮົາມາຕໍ່ຄລິບວິດີໂອ EP 3. ຄລິບວິດີໂອນີ້ຈະເປັນ EP 4 ເພາະວ່າຕໍ່ຈາກ EP 3 ເນາະ. EP 3 ນີ້ເຮົາເວົ້າເຖິງການທີ່ວ່າລົງໄດເວີເນາະ, ແຕ່ຕອນນີ້ເຮົາລົງວິນໂດຄົບເສັດແລ້ວ, ເຮົາລົງວິນໂດເປັນທີ່ຮຽບຮ້ອຍແລ້ວ, ເຮົາມາລົງອອບຟິດເນາະ, ອອບຟິດກໍຄືເວີດນັ້ນເອງເນາະ. ອັນນີ້ເຮົາມາລົງເນາະ, ຈະເປັນແບບນີ້ ເພາະວ່າຢູ່ໃນບລັອກ external ຫຼືວ່າ SSD ຂອງເຮົາເນາະ ຫຼືວ່າຢູ່ໃນບລັອກຂອງ USB ຂອງເຮົາ, ເຮົາຈະມີໂປຣແກຣມແບບນີ້ແຖມໃຫ້ກັບລູກຄ້າເລີຍ. ຖ້າວ່າລູກຄ້າຢາກໄດ້ ຫຼືຕ້ອງການຊື້, ເຮົາກໍຈະມີຂາຍແບບນີ້. ສະນັ້ນ ໃນເມື່ອເຮົາລົງໄດເວີໄປແລ້ວເນາະ, ໃຜທີ່ຍັງບໍ່ທັນໄດ້ເບິ່ງຄລິບ EP 3 ກໍລອງໄປເບິ່ງຄລິບ EP 3 ເບິ່ງ ແລ້ວຈຶ່ງຈະເຂົ້າໃຈ, ເພາະວ່າເຮົາລົງຄລິບຢ່າງຕໍ່ເນື່ອງເນາະ. ຖ້າວ່າຄລິບວິດີໂອນີ້ຖືກໃຈບ່ອນໃດ ກໍສາມາດກົດຕິດຕາມໄວ້ເພື່ອບໍ່ພາດຄລິບວິດີໂອໃນຕອນຕໍ່ໄປ. ມາ ເຮົາມາເລີ່ມຕົ້ນກັນເລີຍ, ເຮົາມາຕໍ່ເນາະ EP 3 ໄປເລີຍ. ຕໍ່ຈາກ EP 3 ກໍຈະເປັນ EP 4 ເຮົາກໍເຂົ້າໄປທີ່ອອບຟິດນີ້ເລີຍແລ້ວເນາະ. ຄລິກເຂົ້າໄປ, ຄລິກເຂົ້າໄປປຶບ ເຮົາກໍໄປດັບເບິນຄລິກແບບນີ້. ໃນເມື່ອເຮົາດັບເບິນຄລິກແລ້ວ ເຮົາກໍຈະລໍຖ້າເນາະ, ຈາກການປະເມີນຜົນຂອງການຕິດຕັ້ງ, ຈາກການຕິດຕັ້ງ ອັນນີ້ກໍຄືກຳລັງເນາະ, ເຮົາລໍຖ້າໃຫ້ການຕິດຕັ້ງນີ້ ການປະມວນຜົນນີ້ ຈົນກວ່າວ່າເຕັມ 100%. ໃນເມື່ອວ່າເຕັມ 100% ປຶບ ເຮົາກໍຕ້ອງໄປຮຽນ activate ເນາະ. ວິທີ activate ຂອງອອບຟິດນີ້ ເຮົາຈະ activate ແບບໃດ? ສ່ວນຫຼາຍຖ້າເຮົາຕິດຕັ້ງໄປແລ້ວເນາະ ມັນມັກໝົດອາຍຸ. ໃນເມື່ອວ່າມັນໝົດອາຍຸ ເຮົາຈະ activate ແບບໃດ? ໂອເຄ ກໍຖືວ່າມັນສຳເລັດຮຽບຮ້ອຍແລ້ວ ເຫັນບໍ່? ໃນເມື່ອວ່າມັນສຳເລັດແລ້ວ ມັນກໍຟ້ອງມາແບບນີ້ເລີຍ. ໃນເມື່ອວ່າລົງແລ້ວ ຮອດຂັ້ນຕອນນີ້ປຶບ ເຮົາກໍມາຄລິກຄຳວ່າ close, ເຮົາກໍໄປທີ່ activate ເນາະ. ເຮົາຈະມາ activate ແລ້ວເຮົາກໍມາເບິ່ງອີກ, ບາງຄັ້ງກໍວິນໂດໝົດອາຍຸ. ຖ້າໃຜທີ່ມັກເຫັນແບບນີ້ແລ້ວ ວິນໂດມັກ ເອີ້ນວ່າວິນໂດມັກໝົດອາຍຸເນາະ. ໃນເມື່ອວ່າວິນໂດໝົດອາຍຸ ເຮົາສາມາດຕໍ່ແບບລາຍເຊັນ ຫຼືວ່າຕໍ່ແບບ activate ໄດ້. ກໍລະນີນີ້ຕໍ່ຂອງຕົວນີ້ຈະຕໍ່ແບບໃດ? ເຮົາມາຕໍ່ພ້ອມກັນກັບການທີ່ເຮົາ activate ພ້ອມກັບອອບຟິດເລີຍ. ປົກກະຕິນີ້ອອບຟິດເນາະ ໃນເມື່ອເຮົາລົງແລ້ວເນາະ ຕິດຕັ້ງແລ້ວ ເຮົາມາກວດເບິ່ງເນາະ. ວິທີການກວດກໍຄືເຮົາເຂົ້າມາໃນນີ້ເນາະ, ຫຼັງຈາກນັ້ນກໍໄປຢູ່ທີ່ຕົວນີ້ ຫຼືວ່າເຮົາເຂົ້າໄປໃນນີ້ ແລ້ວເຮົາເຂົ້າໄປມາທີ່ເວີດນີ້ ເວີດນະ ເວີດ. ເວລາມັນຟ້ອງຂຶ້ນມາ ມັນອາດຈະຟ້ອງມາລັກສະນະແບບນີ້, ໝາຍຄວາມວ່າເຮົາບໍ່ມີລາຍເຊັນຂອງມັນ, ເຮົາຕ້ອງໄດ້ໄປ activate ໃຫ້ມັນສົມບູນແບບ. ວິທີການ activate ເພື່ອວ່າໃຫ້ເຮົາໃຊ້ງານໄດ້ຂອງເວີດນີ້ ເຮົາເຮັດແບບໃດ? ເຮົາມາເບິ່ງນຳກັນເລີຍເນາະ. ຕອນນີ້ນະ ເຮົາກໍຄລິກຄຳວ່າເລກຄູນອອກໄປກ່ອນ. ເຮົາມາເບິ່ງຕົວນີ້ນະ, ອັນນີ້ນີ້ activate Office 2010 ຫາ 2016 ຫຼືຈະໃສ່ຄີຂອງ activate ຂອງວິນໂດໄປນຳເລີຍກໍໄດ້ເນາະ. ສະນັ້ນເຮົາລອງມາ active ເບິ່ງ. ກ່ອນອື່ນໝົດເຮົາກໍຕ້ອງໄດ້ຕິດຕັ້ງໂປຣແກຣມຕົວນີ້ໄປກ່ອນ, ໂປຣແກຣມຂອງ WinRAR ນີ້ ເອົາຕິດຕັ້ງເຂົ້າໄປ. ໃນເມື່ອຕິດຕັ້ງແລ້ວເນາະ ເຮົາກໍກົດນີ້ແຫຼະ ເບິ່ງຕາມເມົາສ໌ນີ້ເດີ. ໃນເມື່ອຊັ້ນລະ ເຮົາກໍເຂົ້າໄປຕົວນີ້ ອອບຟິດນີ້ ໄປປຶບ ໃຫ້ດັບເບິນຂຶ້ນມາປຶບ ເຮົາເປີດຟັງຊັນຕົວນີ້ຂຶ້ນມາ, ເຮົາເປີດມາຮອດນີ້ແລ້ວ ເຮົາກໍປະໄວ້ນີ້ກ່ອນເນາະ, ປະໄວ້ນີ້ກ່ອນ ແລ້ວເຮົາມາປິດແອນຕີໄວຣັສເນາະ. ວິທີການປິດແອນຕີໄວຣັສ ເຮົາຕ້ອງໄດ້ປິດ. ເປັນຫຍັງເຮົາຈຶ່ງຄ່ອຍປິດ? ຖ້າບໍ່ປິດແລ້ວ ເຮົາຈະ activate ບໍ່ໄດ້ ຖ້າເຮົາບໍ່ປິດ. ສະນັ້ນ ເຮົາຕ້ອງໄປປິດກ່ອນ. ວິທີການປິດກໍຄືເມື່ອກີ້ແຫຼະ ເຂົ້າປຸ່ມນີ້ເນາະ ແລ້ວກໍມາປຸ່ມນີ້ ຄລິກຊະນີ້ປຶບ ມັນກໍຈະອອກມາໜ້າຕ່າງແບບນີ້. ອອກໜ້າຕ່າງມາແບບນີ້ແລ້ວ ເຮົາກໍເຂົ້າໄປນີ້ ແລ້ວກໍເລື່ອນລົງມາໃສ່ຄຳວ່າ ຕົວນີ້ນີ້ ຕົວ manager ນີ້ manager ນີ້ setting ນີ້ ເຮົາມາປົດໝົດນີ້ ປິດ ອັນນີ້ກໍປິດ ອັນນີ້ກໍປິດ. ເຮົາມາສອນແບບພື້ນບ້ານ ພື້ນບ້ານເນາະ ບໍ່ຕ້ອງງົງເນາະ. ເຮົາກໍມາປິດ ຫຼັງຈາກປິດແລ້ວ ເຮົາກໍພັບຕົວນີ້ລົງເນາະ. ທີນີ້ເຮົາມາໜ້າຕ່າງນີ້ບາດນີ້ ຫຼັງຈາກເຮົາປິດແອນຕີໄວຣັສລົງແລ້ວ ເຮົາຕ້ອງຄ່ອຍມາ activate ໂດຍທີ່ເຮົາຄລິກໃສ່ຕົວນີ້ແຫຼະ KMS ນີ້ ບິງໂກນີ້ ເຮົາກໍດັບເບິນຄລິກໃສ່ ຄລິກປຶບ ມັນກໍຈະລັນຂຶ້ນມາແບບນີ້. ກົດ next ແລ້ວກໍກົດນີ້ປຶບ ກົດນີ້ ແລ້ວກໍກົດ ແລ້ວກໍກົດ next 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 ກົດໄປ ເຮົາກໍລໍເນາະ. ໃນເມື່ອເຮົາລໍແລ້ວ ຖ້າເຮົາ activate ຂອງອອບຟິດ ກໍເໝືອນກັບເຮົາ activate ຂອງວິນໂດໄປນຳກັນເລີຍເນາະ. ຈຸດນີ້ແຫຼະສຳຄັນ ຄືຖ້າເຮົາ activate ຂອງອອບຟິດມັນບໍ່ຜ່ານໄປນຳກັນ ເຮົາກໍຕ້ອງໄດ້ໄປ activate ຕ່າງຫາກຂອງວິນໂດເນາະ. ສະນັ້ນນີ້ ການ activate ນີ້ ອອບຟິດນີ້ ເວລາເຮົາລົງອອບຟິດແລ້ວ ແລ້ວເຮົາກໍຕ້ອງໄດ້ activate. ຖ້າວ່າຕົວນີ້ຜ່ານປຶບເນາະ ຫຼັງຈາກ activate ປຶບ ມັນຈະຫາຍເລີຍໜ້າຕ່າງຕົວນີ້ເນາະ. ໃນເມື່ອຫາຍປຶບນີ້ ຕົວ activate ນີ້ມັນກໍຈະຫາຍຄືກັນ ເຫັນບໍ່? ສະແດງວ່າເຮົາ activate ໄດ້ທັງ Windows ແລະ Office ໄປພ້ອມໆກັນເລີຍ ຈາກຈຸດນີ້ເນາະ. ໃນເມື່ອວ່າ activate ຮຽບຮ້ອຍ ເຮົາລອງມາກວດເບິ່ງບາດນີ້ ລອງມາເຂົ້າ Word ເບິ່ງອີກເທື່ອໜຶ່ງ. ເຂົ້າໄປປຶບເນາະ ເຮົາກໍໄປທີ່ Office ໄປລອງເບິ່ງວ່າ Office ນີ້ມັນຍັງຖາມບໍ່ license. ຖ້າມັນບໍ່ຖາມກໍຖືວ່າເຮົາກໍຈະເປັນການສຳເລັດເສັດສິ້ນ. ຄລິກໃສ່ຕົວນີ້ກໍໄດ້ ມານີ້ນະ Word ເຮົາເຂົ້າໄປທີ່ Word ລອງເບິ່ງ double click ຂຶ້ນມາ ແລ້ວມັນກໍຈະບໍ່ຖາມເນາະ. ຖ້າມັນຖາມແບບນີ້ ເຮົາກໍກົດຄຳວ່າຍອມຮັບເລີຍ. ໃນເມື່ອເຮົາ activate ແລ້ວ ເຮົາກໍຍອມຮັບເລີຍ ປຶບ ແລ້ວກໍເຮົາກໍຈະໃຊ້ງານຈົນກວ່າວ່າ activate ຂອງເຮົາໝົດອາຍຸ. ໃນເມື່ອໝົດອາຍຸແລ້ວ ກໍຈະມີວິທີແນະນຳວິທີຕໍ່ license ແລະກໍຕໍ່ activate ຕໍ່ແລ້ວຕໍ່ອີກ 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 ຕໍ່ຈົນກວ່າວ່າຄອມໃນນີ້ນີ້ຈົນຕາຍພຸ້ນແຫຼະ. ມີວິທີຕໍ່ເນາະ ໂດຍທີ່ເຮົາກໍບໍ່ຈຳເປັນທີ່ເຮົາຈະໄປຊື້ license ແລ້ວກໍຊື້ອະໄລທຳໄມຂອງມັນເນາະ. ອັນນີ້ກໍຄືວິທີການຕໍ່. ຈາກນັ້ນກໍພິມເອກະສານໄດ້ປົກກະຕິ. ໃນເມື່ອເຮົາລົງຕົວນີ້ແລ້ວເນາະ ຄລິບຕໍ່ໄປຈະເປັນຄລິບ EP 5 ເນາະ. ຄລິບ EP 5 ນີ້ຈະເປັນລົງຟອນຂອງພາສາລາວເນາະ ຈະເປັນລົງຟອນພາສາລາວ. ໃນເມື່ອເຮົາ active ແລ້ວເນາະ ເຮົາຢ່າລືມເຮົາໄປເປີດ antivirus ເຮົາກັບມາໃຊ້ງານຄືເກົ່າເນາະ. ເມື່ອກີ້ເຮົາພັກໄວ້ເດ້ເນາະ ປຶບ ເຮົາກໍມາເປີດຄືນເດີ ເປີດ ອັນນີ້ກໍເປີດເນາະ ອັນນີ້ກໍເປີດ ເປີດ. ໃນເມື່ອເຮົາເປີດແລ້ວກໍຖືວ່າສຳເລັດເສັດສິ້ນເນາະ. ເຮົາສາມາດເຂົ້າມາເຊັກເບິ່ງຕົວນີ້ກໍໄດ້ຄືນນະ. ຕົວນີ້ຈະເປັນໝາຍທ້ວງ ເຮົາຫ້າມປິດຂອງມັນ ນອກຈາກເຮົາຈະລົງໂປຣແກຣມເສີມ ເຮົາຕ້ອງໄດ້ໄປປິດ. ຖ້າເຮົາບໍ່ປິດກໍຄືຕົວນີ້ມັນຈະເອີ້ນວ່າ ມັນຈະຄິດວ່າມັນເປັນໄວຣັສ ວັກຊີນທີ່ເຮົາສັກຢາເຂົ້າໄປຫັ້ນ ມັນອາດຈະຄິດວ່າ ມັນເປັນແບບ antivirus ບໍ່ ຊິມັນຈະລົບໃຫ້ເຮົາ ເຮົາຈະ activate ບໍ່ໄດ້. ຄັນຊັ້ນເຮົາຢ່າລືມພາກັນໄປປິດກ່ອນ ກ່ອນທີ່ຈະລົງ ອັນນ່າ activate ຂອງ Windows ຫຼືວ່າ activate Office ນັ້ນເອງເນາະ. ໂອເຄເນາະ ສຳລັບຄລິບວິດີໂອນີ້ກໍຈົບພຽງເທົ່ານີ້. ຖ້າວ່າຄລິບນີ້ມີຄຸນປະໂຫຍດຕໍ່ຜູ້ເບິ່ງເນາະ ກໍຂໍໃຫ້ກົດຕິດຕາມ ກົດໄລ ກົດກຳລັງໃຈໃຫ້ແດ່ ເພື່ອວ່າຈະໃຫ້ມີກຳລັງໃຈໄປເຮັດຕໍ່ຄລິບວິດີໂອຕໍ່ໄປເນາະ. ຂໍຂອບໃຈ.